ສະບາຍດີທຸກຄົນເນາະ ມາ ມາເນາະ ຄລິບນີ້ໃຜທີ່ຕ້ອງການຢາກຈະຫາລາຍໄດ້ເສີມເນາະທຸກຄົນເນາະ ຕ້ອງການທີ່ຢາກຈະຫາລາຍໄດ້ເສີມ ສຳລັບຜູ້ທີ່ບໍ່ມີທຶນເນາະ ມີທຶນ ຫຼືມີທຶນໜ້ອຍເນາະທຸກຄົນເນາະ ຫຼືວ່າແບບບໍ່ມີເງິນຊື້ເຄື່ອງເນາະທຸກຄົນເນາະ ສາມາດຂາຍໃນແອັບນີ້ໄດ້ເນາະທຸກຄົນເນາະ. ອັນນີ້ສະເພາະຂອງຄົນລາວເນາະທຸກຄົນເນາະ ນີ້ເນາະ ມາເບິ່ງກັນເລີຍເນາະ ແອັບ TrueMoney ເນາະທຸກຄົນເນາະ ນີ້ເນາະ. ຖ້າໃຜມີແອັບ TrueMoney ຕອນນີ້ແອັບ TrueMoney ເພິ່ນມີຫຍັງເກາະ ອັບເດດມາໃໝ່ແລ້ວລຽບຮ້ອຍເນາະທຸກຄົນເນາະ ມີຮ້ານໃຫ້ເຮົາຂາຍ ຂາຍອັນນີ້ ຂາຍຫຍັງເກາະ ເຂົາເອີ້ນ ຂາຍມູນຄ່າໂທ ຂາຍອິນເຕີເນັດເນາະທຸກຄົນເນາະ ໄດ້ແລ້ວເດີທຸກຄົນເນາະ ໃຜທີ່ຢາກຈະຂາຍເນາະທຸກຄົນເນາະ. ອັນນີ້ແອັບ TrueMoney ນີ້ມັນຕ້ອງຢືນຢັນຕົວຕົນເນາະທຸກຄົນເນາະ ເຖິງຈະສາມາດໃຊ້ງານໄດ້ເນາະທຸກຄົນເນາະ. ໂອເຄທຸກຄົນເນາະ ກ່ອນອື່ນໝົດເນາະທຸກຄົນເນາະ ເຮົາກໍບໍ່ເວົ້າຫຼາຍຍາວຫ່າງເນາະທຸກຄົນເນາະ ເຮົາມາເບິ່ງກັນເລີຍເນາະ ວິທີການຂາຍເຄື່ອງໃນແອັບນີ້ເນາະທຸກຄົນເນາະ. ພໍທຸກຄົນເຂົ້າມາທີ່ໜ້າ TrueMoney ຂອງຕົວເອງແລ້ວລຽບຮ້ອຍແລ້ວເນາະທຸກຄົນເນາະ ຕ້ອງການທີ່ຈະຂາຍສິນຄ້າແມ່ນບໍ່? ສົມມຸດວ່າເຮົາເອົາສິນຄ້າຕົວນີ້ໄປຂາຍ ເຮົາສາມາດຂາຍໃຫ້ຄົນລອບຂ້າງເຮົາເນາະ ຕົວຢ່າງເຊັ່ນ ໝູ່ຝູງເຮົາຂອງເນາະ ພວກນ້ອງໆນັກຮຽນກໍສາມາດຂາຍໃຫ້ໝູ່ໃຫ້ຝູງໄດ້ເນາະທຸກຄົນເນາະ ໃນລາຄາສ່ຳກັນເລີຍເນາະ ໃນລາຄາ ສົມມຸດວ່ານີ້ເນາະ ມາເບິ່ງກັນເນາະ ນີ້ເນາະ ເຮົາມາທີ່ໜ້ານີ້ແມ່ນບໍ່ ແລ້ວກໍກົດມາທີ່ໜ້າຕະກ້າອະໄລ 4G ນີ້ເນາະ ເຂົາເອີ້ນ ສະແລັດແມນບໍ່ ສະແລັດແມນບໍ່ ແມ່ນບໍ່? ໂອເຄທຸກຄົນເນາະ ກົດມາໜ້ານີ້ເລີຍເນາະ ເຮົາສາມາດຂາຍອິນເຕີເນັດໄດ້ເນາະທຸກຄົນເນາະ ນີ້ເນາະ ຫຼືຊື້ຊິມເນາະ ຊື້ຊິມນີ້ເພິ່ນຍັງບໍ່ເປີດໃຫ້ບໍລິການ ຕອນນີ້ເພິ່ນເປີດໃຫ້ບໍລິການເປັນອິນເຕີເນັດກ່ອນເນາະທຸກຄົນເນາະ ນີ້ເນາະ ເປັນບັດຕື່ມເງິນຫັ້ນນະ ເປັນບັດຕື່ມເງິນກໍເປີດແລ້ວເນາະທຸກຄົນເນາະ ມາເບິ່ງ ຖ້າສົມມຸດວ່າບັດຕື່ມເງິນນີ້ 10,000 ກີບ 10,000 ກີບ ກໍໃສ່ເບີໂທໄປ 10,000 ກີບກໍ 10,000 ກີບເນາະ ເຂົາຂາຍ ແຕ່ວ່າໜ້າຊິແບບ ອັນນີ້ຍັງບໍ່ຮູ້ວ່າເພິ່ນໃຫ້ເທົ່າໃດ ໂຕນີ້ເຮົາບໍ່ຮູ້ເນາະ ນີ້ເນາະ 10,000 ກີບກໍໄດ້ 10,000 ກີບຄືເກົ່າເນາະ. ມາເບິ່ງອິນເຕີເນັດກັນກ່ອນທຸກຄົນເນາະ ສົມມຸດວ່າເຮົາຊິໄປຂາຍອິນເຕີເນັດໃຫ້ລູກຄ້າເນາະທຸກຄົນເນາະ ສົມມຸດວ່າລູກຄ້າເອົາ 30 ມື້ 200,000 30 ມື້ 90 GB ນີ້ເນາະ ເຮົາກໍ ສົມມຸດວ່າລູກຄ້າຊິຊື້ແມ່ນບໍ່ທຸກຄົນເນາະ ຊື້ ກົດ ລູກຄ້າຊື້ນຳເຮົາແລ້ວ ເຮົາກໍໄປເຕີມໃຫ້ລູກຄ້າເນາະ ກົດຄຳວ່າຂາຍສິນຄ້ານີ້ເນາະ ແລ້ວກະພໍມາທີ່ໜ້ານີ້ແລ້ວລຽບຮ້ອຍເນາະ ເປັນໜ້າທີ່ວ່າເຮົາຈະຈ່າຍເງິນເນາະທຸກຄົນເນາະ ແພັກເກັດນີ້ເຮົາຂາຍໄປມູນຄ່າ 200,000 ກີບເນາະທຸກຄົນເນາະ ເຮົາຈະໄດ້ຄ່ານາຍໜ້າ 38,000 ກີບ ເງິນໄດ້ຫຼາຍເດ້ທຸກຄົນເນາະ ໄດ້ຫຼາຍເຕີບເດ້ນີ້ທຸກຄົນເນາະ ຊື້ ສົມມຸດວ່າມີລູກຄ້າມາຊື້ນຳເຮົາ 200,000 ແມ່ນບໍ່ ເຮົາເອົາເງິນນຳເຂົາມາ 200,000 ແລ້ວກະເຮົາຊິຈ່າຍໄປແຕ່ 62,000 ກີບ ເອີຍ 162,000 ກີບເນາະທຸກຄົນເນາະ ນີ້ເນາະ ເຮົາຊິຈ່າຍໄປແຕ່ສ່ຳນັ້ນເນາະ ແຕ່ວ່າເຮົາຈະໄດ້ນີ້ເນາະ ຄ່ານາຍໜ້າ 9% ແມ່ນບໍ່ ຖ້າສົມມຸດເຮົາຈ່າຍຜ່ານບັນຊີ ຜ່ານເບີໂທລະສັບກໍໄດ້ເນາະທຸກຄົນເນາະ ຜ່ານແບບຊິມເຕີມເງິນເຮົາຫັ້ນນະທຸກຄົນເນາະ ແຕ່ວ່າເຮົາຈະໄດ້ຄ່ານາຍໜ້າພຽງແຕ່ 20,000 ກີບເນາະທຸກຄົນເນາະ ແຕ່ຖ້າເຮົາຈ່າຍຜ່ານ YouMoney ເນາະທຸກຄົນ ເພາະວ່າຖ້າມີມາຂັ້ນນີ້ແລ້ວ ໃຜກໍຕ້ອງມີຢູມັນນີຢູ່ແລ້ວເນາະທຸກຄົນເນາະ. ແຕ່ອັນນີ້ສະເພາະພວກທີ່ແບບບັນຊີພື້ນຖານນີ້ ພວກທີ່ແບບບໍ່ມີຢູມັນນີນະທຸກຄົນເນາະ ໄດ້ 20,000 ກີບ ກໍເຮັດລາຍໄດ້ໄດ້ຄືກັນເນາະທຸກຄົນເນາະ. ແຕ່ວ່າແນວໃດກໍຈຳເປັນຕ້ອງເຂົ້າແອັບຢູມັນນີຄືເກົ່າເນາະທຸກຄົນເນາະ. ນີ້ເນາະ ສົມມຸດວ່າມີເງິນນະ ໃນເບີໂທເນາະ ແຕ່ເຮົາໄດ້ຄ່ານາຍໜ້າ 20,000 ກີບ ກໍສ່ຳນີ້ກໍຍັງໂອເຄຢູ່ນະທຸກຄົນເນາະ. ນີ້ເນາະ ຊຳລະຜ່ານທາງຢູມັນນີນີ້ໄດ້ 38,000 ກີບເນາະທຸກຄົນເນາະ. ນີ້ເນາະ ພໍເຮົາກົດຊຳລະແລ້ວນີ້ເນາະ ກ່ອນເຮົາຊິຊຳລະ ເຮົາຕ້ອງໃສ່ເບີໂທລູກຄ້າເຮົາແຫຼະ ທີ່ເຂົາຊື້ນຳເຮົາແຫຼະທຸກຄົນເນາະ. ພໍເຮົາຊື້ນຳເຂົາ ເອີຍ ພໍເຂົາຊື້ນຳເຮົາແລ້ວ ຕາຍແລ້ວບັດນີ້ ພໍເຂົາຊື້ນຳເຮົາແລ້ວ ເຮົາກໍຂໍເບີໂທເຂົາເນາະທຸກຄົນເນາະ ແລ້ວກໍເອົາເງິນນຳເຂົາມາເນາະ ແລ້ວກໍຕື່ມໃຫ້ເຂົາເລີຍເນາະ ກົດຄຳວ່າຊຳລະເລີຍເນາະທຸກຄົນເນາະ. ນີ້ເນາະ ກົດໝ່ອງນີ້ຊຳລະເລີຍເນາະ. ອັນນີ້ຊຳລະບໍ່ໄດ້ ເພາະຂ້ອຍບໍ່ໄດ້ໃສ່ເບີໂທເນາະ. ໂອເຄ ອັນນີ້ເຮົາຊິມາບອກຕົວຢ່າງຊື່ໆເນາະທຸກຄົນເນາະ. ນີ້ເນາະ ເຮົາມາເບິ່ງແພັກເກັດ ອະນາຄົດນີ້ອາດຊິມີແບບພວກເກມ ພວກອີ່ຫຍັງນີ້ນະທຸກຄົນເນາະ. ແພັກເກັດ ໂອ້ ອໍ ໜ້າຊິມີພວກເບິ່ງໜັງອີ່ຫຍັງນີ້ເນາະ ລາວທີວີ ໂປຣໂມຊັນນະ ຍັງບໍ່ມີຊ່ອງ ຍັງບໍ່ມີພວກອັນຫຍັງເກາະ ເຂົາເອີ້ນອີ່ຫຍັງເກາະ ມີແຕ່ລາວທີວີ ເບິ່ງລາວທີວີ 15,000 ກີບ 30 ມື້ ຄ່ານາຍໜ້າ 15,000 ຄ່ານາຍໜ້າ 0 ກີບ ບັນຊີພື້ນຖານ ຄືບັນຊີບໍ່ມີຢູມັນນີເນາະ ລະບົບກຳລັງປັບປຸງ ບັນຊີຢູມັນນີນີ້ ລະບົບກຳລັງປັບປຸງ. ອໍ ເພິ່ນຫາກໍເປີດມາໃໝ່ເດ້ ຍັງບໍ່ຮອດເດືອນຊ້ຳເນາະທຸກຄົນເນາະ ເພິ່ນກະຍັງບໍ່ໄດ້ອັນນີ້ເລີຍເນາະ. ນີ້ເນາະ ນີ້ກໍຂາຍໄດ້ຄືກັນເນາະທຸກຄົນເນາະ. ລາວທີວີ ກໍຄືຊ່ອງລາວທີວີຫັ້ນແຫຼະທຸກຄົນເນາະ ເຮົາມາສາມາດຂາຍໄດ້ຄືກັນເນາະ. ຕໍ່ໄປໜ້າຊິມີພວກແອັບ ນີ້ແຫຼະ ນີ້ ໃນຮູບນີ້ເນາະ ພວກແອັບ ອີ່ຫຍັງເກາະ ເຂົາເອີ້ນ ເນັດຟອກ ເນັດຟິກ ໜ້າຊິມີເນາະທຸກຄົນເນາະ. ນີ້ເນາະ ຕໍ່ໄປເນາະທຸກຄົນເນາະ ອັນນີ້ຕອນນີ້ເພິ່ນກຳລັງພັດທະນາຢູ່ເນາະທຸກຄົນເນາະ. ເຮົາສາມາດຂາຍໄດ້ແລ້ວເດີທຸກຄົນເນາະ ມີເງິນໜ້ອຍກະລົງທຶນມາຕໍ່ຍອດໄດ້ເນາະທຸກຄົນເນາະ ນັກຮຽນນັກສຶກສາສາມາດເຮັດໄດ້ເນາະ. ອັນນີ້ບັດເຕີມເງິນເນາະທຸກຄົນ ບອກໄປແລ້ວ ສັ່ງຊື້ສິນຄ້າຢູນິເທວ ເບິ່ງ ກົດມາເບິ່ງກ່ອນທຸກຄົນ. ອໍ ອັນນີ້ລະບົບຍັງພັດທະນາຢູ່ ເພິ່ນຍັງບໍ່ອັນນັ້ນເນາະ ຍັງບໍ່ໄດ້ເນາະ ຫາກະໄດ້ແຕ່ອິນເຕີເນັດທຸກຄົນເນາະ. ໂອເຄທຸກຄົນເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ເດີເນາະ. ເຮົາຊິມີຄລິບໃຫ້ມາລົງໃຫ້ເບິ່ງເລື້ອຍໆເນາະທຸກຄົນເນາະ. ໃຜຕິດຕາມກໍຈະເຫັນຄວາມເຄື່ອນໄຫວຂອງເຮົາເນາະທຸກຄົນເນາະ. ຈັ່ງໃດກໍຕາມ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມເດີ. ສະບາຍດີ.